ສະບາຍດີ, ໃນມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບວິທີຝຶກຊ້ອມແບບວິລະໄນ, ຊຶ່ງຈະເປັນແນວໃດນັ້ນ ໃຫ້ພວກເຮົາໄປຕິດຕາມ ແລະ ຮັບຊົມໄປພ້ອມກັນເລີຍ. ວິທີສອນແບບນິລະໄນມີຫ້າຂັ້ນຕອນດັ່ງນີ້. ຂັ້ນຕອນທີໜຶ່ງ ຜູ້ສອນຖ່າຍທອດຄວາມຮູ້, ທິດສະດີ ຫຼື ຫຼັກການ, ຂໍ້ກຳນົດທີ່ຕ້ອງການໃຫ້ຜູ້ຮຽນໄດ້ຮຽນຮູ້ວິທີການຕ່າງໆຕາມຄວາມເໝາະສົມ. ຂັ້ນຕອນນີ້ຜູ້ສອນຕ້ອງວາງກະຕິກາໃຫ້ຜູ້ຮຽນຕັ້ງໃຈຟັງການນຳສະເໜີຂອງຜູ້ສອນ ເພື່ອໃຫ້ຜູ້ຮຽນທຳຄວາມເຂົ້າໃຈ ເພາະວິທີສອນແບບນີ້ຂຶ້ນກັບຄວາມສາມາດ ແລະ ປະສົບການຂອງຜູ້ສອນ. ຖ້າຫາກນັກຮຽນບໍ່ຕັ້ງໃຈຟັງ ຈະບໍ່ເຂົ້າໃຈ. ເປັນວິທີສອນທີ່ຖ່າຍທອດຄວາມຮູ້ຢ່າງວ່ອງໄວ. ຂັ້ນຕອນທີສອງ ຜູ້ສອນໃຫ້ຕົວຢ່າງສະຖານະການທີ່ຫຼວງຫຼາຍ ສາມາດນຳຄວາມຮູ້ທີ່ຮຽນມາໄປໃຊ້. ໃນຂັ້ນຕອນນີ້ ຜູ້ສອນຈະຕ້ອງຍົກຕົວຢ່າງບົດໂຈດ, ທິດສະດີ, ຫຼັກການ ຫຼື ອະທິບາຍປາກົດການຕ່າງໆ ເພື່ອຊີ້ແຈງ, ເພື່ອໃຫ້ຜູ້ຮຽນໄດ້ຮຽນຮູ້ ແລະ ເຂົ້າໃຈ. ຜູ້ສອນຕ້ອງຮູ້ຈັກວິທີການທີ່ຈະສົ່ງຄວາມຮູ້ແກ່ນັກຮຽນ, ຖ້າບໍ່ດັ່ງນັ້ນ ນັກຮຽນຈະບໍ່ເຂົ້າໃຈ. ຂັ້ນຕອນທີສາມ ຜູ້ສອນໃຫ້ຜູ້ຮຽນຝຶກປະຕິບັດ ນຳຄວາມຮູ້, ຄວາມເຂົ້າໃຈທີ່ເກີດຂຶ້ນໄປໃຊ້ໃນສະຖານະການໃໝ່. ຜູ້ສອນໃຫ້ຜູ້ຮຽນຝຶກແກ້ບົດກິດຈະກຳ ຫຼື ບົດຝຶກຫັດດ້ວຍຕົນເອງ ເພື່ອເປັນການທົດສອບຄວາມຮູ້, ຄວາມເຂົ້າໃຈຂອງຜູ້ຮຽນ ວ່າສາມາດຮັບຮູ້ ຫຼື ເຂົ້າໃຈໜ້ອຍຫຼາຍພຽງໃດ. ຂັ້ນຕອນທີສີ່ ຜູ້ສອນໃຫ້ຜູ້ຮຽນວິເຄາະ ແລະ ອະພິປາຍການຮຽນຮູ້ທີ່ເກີດຂຶ້ນ. ໃນຂັ້ນຕອນນີ້ ຜູ້ສອນຈະໃຫ້ຜູ້ຮຽນມີໂອກາດພັດທະນາ ໄດ້ຝຶກຄວາມຮູ້, ຄວາມສາມາດຂອງຕົນເອງ ເພື່ອທີ່ຈະເປັນແບບເປັນຢ່າງທີ່ດີແກ່ນັກຮຽນໃນຫ້ອງ. ເປັນຂັ້ນຕອນທີ່ມີໂອກາດນັກຮຽນໃນຫ້ອງຫຼາຍໆຄົນທີ່ໄດ້ຝຶກ ແລະ ພັດທະນາຕົນເອງ, ທັກສະວິທີການຕ່າງໆ. ຂັ້ນຕອນທີຫ້າ ຜູ້ສອນວັດ ແລະ ປະເມີນຜົນການຮຽນຂອງຜູ້ຮຽນ. ໃນຂັ້ນຕອນນີ້ຈະມີການທົດສອບ ຫຼື ເປັນການກວດການ້ອຍໃຫ້ແກ່ນັກຮຽນ ວ່ານັກຮຽນສາມາດໄດ້ຄວາມຮູ້ທີ່ຮຽນໃນຊົ່ວໂມງນີ້ໜ້ອຍຫຼາຍສ່ຳໃດ. ຂໍ້ດີ ເປັນວິທີສອນທີ່ຊ່ວຍຖ່າຍທອດເນື້ອໃນໄດ້ວ່ອງໄວ ແລະ ບໍ່ຫຍຸ້ງຍາກ. ຜູ້ຮຽນມີໂອກາດໄດ້ຝຶກຝົນການນຳທິດສະດີ ແລະ ຫຼັກການໄປໃຊ້ໃນສະຖານະການໃໝ່. ເປັນວິທີເອື້ອອຳນວຍໃຫ້ຜູ້ຮຽນມີຄວາມສາມາດຮຽນຮູ້ໄດ້ໄວ, ສາມາດພັດທະນາຕົນເອງໂດຍບໍ່ໄດ້ລໍຖ້າຜູ້ທີ່ຮັບຮູ້ຊ້າກວ່າ. ຂໍ້ເສຍ ເປັນວິທີສອນທີ່ຜູ້ສອນຈຳເປັນຕ້ອງກຽມຕົວຢ່າງສະຖານະການ ແລະ ບັນຫາທີ່ຫຼວງຫຼາຍມາໃຫ້ຜູ້ຮຽນໄດ້ຝຶກປະຕິບັດ. ເປັນວິທີສອນທີ່ຂຶ້ນກັບຄວາມເຂົ້າໃຈ, ຄວາມສາມາດຂອງຜູ້ສອນໃນການນຳສະເໜີທິດສະດີ ແລະ ຫຼັກການສອນແບບນີ້ເປັນວິທີສອນທີ່ຜູ້ຮັບຮູ້ຊ້າຈະເຂົ້າໃຈບໍ່ທັນ ແລະ ເກີດບັນຫາໃນການຮຽນຮູ້.